ຂາຍຄຳຜ່ານແອັບ EasyGo ແລ້ວ ເງິນຍັງບໍ່ເຂົ້າບັນຊີ ເປັນຍ້ອນຫຍັງ? ກໍລະນີທີໜຶ່ງ ອາດເກີດຈາກທະນາຄານທີ່ເຂົ້າຮ່ວມ ມີການປັບປຸງລະບົບໃນຊົ່ວຂະນະທີ່ລູກຄ້າຂາຍຄຳ ນະ ຕອນນັ້ນ. ກໍລະນີທີສອງ ອາດເປັນຍ້ອນລູກຄ້າ KYC ຂໍ້ມູນມາບໍ່ຖືກຕ້ອງ, ແຕ່ໃນກໍລະນີນີ້ ເຮົາຈະມີແອັດມິນຕິດຕໍ່ຫາລູກຄ້າເພື່ອດຳເນີນການແກ້ໄຂຢ່າງເລັ່ງດ່ວນ. ກໍລະນີທີສາມ ຖ້າລູກຄ້າຂາຍຄຳຫຼັງ 16 ໂມງແລງ, ເງິນໃນການຂາຍຄຳຂອງລູກຄ້າຈະຍົກຍອດເປັນໃນມື້ຖັດໄປ. ສາມາດໃຫ້ຄົນອື່ນມາຖອນຄຳແທນໄດ້ບໍ່? ຄຳຕອບຄືໄດ້, ແຕ່ຕ້ອງເຮັດໃບມອບກຳມະສິດໃຫ້ກັບຜູ້ທີ່ຈະໄປຖອນຄຳແທນ ແລະ ຕ້ອງຖືເອກະສານຢັ້ງຢືນຕົວຕົນຂອງເຈົ້າຂອງບັນຊີແອັບ EasyGo ມາພ້ອມ ເພື່ອເປັນການຢັ້ງຢືນໃນການຖອນຄຳ. ສຳລັບເອກະສານໃບມອບກຳມະສິດ ສາມາດຕິດຕໍ່ພົວພັນເອົາໄດ້ທີ່ຫ້ອງການສຳນັກງານໃຫຍ່ຂອງ EasyGo ທີ່ບ້ານໂພນສີນວນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຫຼື ຕິດຕໍ່ຫາເບີແອັດມິນໄດ້ທີ່ 020 5455 4444.